ວັນທີ 12 ສິງຫາ 2020 ນີ້, ທ່ານ ພອນສະຫວັນ ໄຊສົມພັນ ເຈົ້າເມືອງຫົງສາ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລົງຕິດຕາມກວດກາສະພາບລະດັບນ້ຳຢູ່ເຂດບ້ານແຄມຂອງ ຄື ຢູ່ບ້ານທ່າຊ່ວງ ແລະ ບ້ານແກ້ງແອນ ເພື່ອເຝົ້າລະວັງ ແລະ ປ້ອງກັນເຫດໄພພິບັດ ເນື່ອງຈາກວ່າປະລິມານນ້ຳຂອງເພີ່ມຂຶ້ນສູງ ຈາກການປ່ອຍນ້ຳອອກຈາກເຂື່ອນຕ່າງໆ. ເຊິ່ງຢູ່ເມືອງຫົງສາມີຫົກບ້ານທີ່ຕິດກັບແມ່ນ້ຳຂອງ ຄື ບ້ານທ່າຊ່ວງ, ບ້ານແກ້ງແອນ, ບ້ານປາກງື່ມ, ບ້ານຫ້ວຍສອງ, ບ້ານທ່ານຸ່ນ ແລະ ບ້ານຄອກແອກ. ທ່ານເຈົ້າເມືອງຫົງສາໄດ້ແນະນຳໃຫ້ພະນັກງານປະຈຳບ້ານ, ອົງການປົກຄອງບ້ານ ແລະ ປະຊາຊົນ ຈົ່ງມີສະຕິລະມັດລະວັງ, ໃຫ້ຕິດຕາມຂ່າວສານກ່ຽວກັບສະພາບອາກາດ ແລະ ເຝົ້າລະວັງລະດັບນ້ຳຢ່າງໃກ້ຊິດ, ພ້ອມທັງລາຍງານໃຫ້ກັບຂັ້ນເທິງຮັບຊາບເປັນແຕ່ລະໄລຍະ. ຄອບຄົວທີ່ຢູ່ພື້ນທີ່ຕ່ຳຄວນເກັບເຄື່ອງ ແລະ ຊັບສິນຂຶ້ນໄວ້ຢູ່ບ່ອນສູງ ເພື່ອປ້ອງກັນການເກີດຜົນເສຍຫາຍ. ພ້ອມນີ້ມອບໃຫ້ຄະນະພັກ, ຄະນະບັນຊາ, ກອງບັນຊາການທະຫານ ໃຫ້ນຳເອົາອ້າຍນ້ອງທະຫານຈຳນວນໜຶ່ງມາປະຈຳຢູ່ຊ່ວຍປະຊາຊົນໃນຊ່ວງວິກິດນີ້ ແລະ ຄະນະກຳມະການຄຸ້ມຄອງໄພພິບັດກໍຕ້ອງກະກຽມເຄື່ອງບໍລິໂພກຈຳນວນໜຶ່ງໃຫ້ກັບອ້າຍນ້ອງທະຫານທີ່ມາປະຈຳຢູ່ຊ່ວຍຕື່ມອີກ. ໃນໂອກາດນີ້ ທາງເມືອງຍັງໄດ້ນຳເອົາເຄື່ອງຊ່ວຍເຫຼືອຂອງອົງການກາແດງ ປະເພດເຄື່ອງນຸ່ງຫົ່ມ, ອຸປະກອນການຮຽນ, ເຄື່ອງໃຊ້ຈຳນວນໜຶ່ງ ມາມອບໃຫ້ແກ່ນັກຮຽນກິນນອນຢູ່ຫໍພັກໂຮງຮຽນບ້ານທ່າຊ່ວງຕື່ມອີກ. ກິດຕິສັກ ບົວໄລ ລາຍງານຂ່າວຈາກເມືອງຫົງສາ ແຂວງໄຊຍະບູລີ.